ເປີດພາບມາມື້ນີ້ກໍມາຢູ່ບ້ານຂອງອ້າຍສິງອີກແລ້ວເນາະ, ກໍມາອັບເດດໃຫ້ພໍ່ແມ່ພີ່ນ້ອງ FC ຮັບຊົມອີກຄືເກົ່າເນາະ. ເຊິ່ງເປີດພາບມາມື້ນີ້ກໍ ໂອ້ ຊ່າງເພິ່ນກໍເຮັດໄດ້ລວດເລັວແລ້ວໄດ໋ພີ່ນ້ອງເອີຍ. ເພິ່ນໃສ່ໜ້າຕ່າງນີ້ໄດ້ສອງຂ້າງແລ້ວເນາະ, ຂ້າງນີ້ຈະເປັນຂ້າງເໜືອ ຂ້າງນັ້ນຈະເປັນຂ້າງໃຕ້ເນາະ. ເລື່ອງການໃສ່ເຊັນນີ້ກໍ ໂອ້ ໄດ້ຫຼາຍແລ້ວໄດ໋ພີ່ນ້ອງເອີຍ. ຍັງແຕ່ຂ້າງໜ້າບ້ານເນາະ, ທາງຫຼັງນີ້ກໍຊິແລ້ວແລ້ວພີ່ນ້ອງ. ຫຼາຍໆຄົນກໍຄອມເມັນເຂົ້າມາວ່າ ໂອ້ ບ່າວແອນ ເພິ່ນບໍ່ໄດ້ຕັດອອກບໍ່ ໄມ້ນີ້ກໍຕັດອອກເນາະພີ່ນ້ອງ. ດຽວເພິ່ນອ້ອມຝາຂຶ້ນເພິ່ນຊິຕັດເນາະ, ຫຼັງຈາກນັ້ນເພິ່ນກໍໄລ່ລົງມາຫາພື້ນນີ້. ຫຼາຍໆຄົນກໍວ່າ ໂອ້ ບ້ານສູງແທ້, ຫຼາຍໆຄົນກໍ ໂອ້ ບ້ານຕ່ຳແທ້, ຫຼາຍໆຄົນກໍວ່າພໍດີເນາະ. ແຕ່ສຳລັບບ່າວແອນຄິດວ່າ ບ່າວແອນວ່າພໍດີເດ້ພີ່ນ້ອງເອີຍ. ອີກປະມານມື້ໜຶ່ງສອງມື້ກໍອາດຈະເຫັນຜົນງານເນາະພີ່ນ້ອງ. ກໍຄືເພິ່ນນີ້ຈະແອ້ມຝາກ່ອນເນາະພີ່ນ້ອງ, ເພິ່ນຈະບໍ່ໄດ້ມຸງກ່ອນ ເພາະວ່າຖ້າມຸງກ່ອນເພິ່ນຍັງຊິໄດ້ເຫັນຮ່າງຂຶ້ນ ຊິໄດ້ຫາໄມ້ອີກ ມັນຈະຍາກເນາະພີ່ນ້ອງ. ພຸ້ນເດ້ ອຸປະກອນການແອ້ມກະ ການມຸງກະມີແລ້ວພີ່ນ້ອງ. ດຽວຈະໃຫ້ເບິ່ງລອບໆກ່ອນວ່າງາມສ່ຳໃດເນາະພີ່ນ້ອງເນາະ. ອັບເດດໃຫ້ພໍ່ແມ່ພີ່ນ້ອງ FC ເບິ່ງແຕ່ລະຂັ້ນຕອນແຕ່ລະມື້ເນາະພີ່ນ້ອງເນາະ. ເອົາ ນີ້ແຫຼະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ. ບໍ່ວ່າຊິເປັນຝັ່ງໄທ ຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວແອນອີກແລ້ວເນາະພີ່ນ້ອງເນາະ. ເຊິ່ງເປີດພາບມາຕອນນີ້ກະມາຢູ່ບ້ານຂອງອ້າຍສິງເພິ່ນອີກແລ້ວເນາະພີ່ນ້ອງ. ເຊິ່ງມື້ວານນີ້ທາງແນວມຸງບ້ານອ້າຍສິງກະມາເປັນທີ່ລຽບຮ້ອຍເນາະພີ່ນ້ອງເນາະ. ໂລຊິງ ຫຼືວ່າແຜ່ນໂລຊິງຫັ້ນແຫຼະເນາະພີ່ນ້ອງ, ແລ້ວກະໄມ້ໂຊລາເນາະພີ່ນ້ອງເນາະ. ກໍຄືໄມ້ໂຊລານີ້ກໍຈະນຳເຂົ້າຈາກໄທນະພີ່ນ້ອງ, ຕີກາໄທ ຫຼື ໄທແລນນະພີ່ນ້ອງ, ເພາະວ່າລາວເຮົານີ້ນຳເຂົ້າມາຈາກໄທນະພີ່ນ້ອງ. ແຕ່ວ່າອາໂລຊິງນີ້ຈະເປັນຂອງປະເທດໄຊນານະພີ່ນ້ອງ, ປະເທດໄຊນານີ້ກໍປະເທດຫວຽດນະພີ່ນ້ອງ, ເພາະວ່າເພິ່ນເອົາມາຜະລິດໃນບ້ານເຮົາ. ສ່ວນຫຼາຍໃນບ້ານເຮົານີ້ຈະນິຍົມກັນໃຊ້ຂອງຫວຽດ. ໜຶ່ງມາເພາະຫຍັງຊິນິຍົມມັກໃຊ້ຂອງຫວຽດຂອງຈີນ? ໜຶ່ງມາມັນຖືກນະພີ່ນ້ອງ, ລາຄາມັນພໍຈັບຈ່າຍໄດ້ເນາະ. ຖ້າວ່ານິຍົມແທ້ນີ້ເພິ່ນຈະນິຍົມຂອງໄທນະພີ່ນ້ອງ. ຂອງໄທສຳລັບບ້ານບ່າວແອນນີ້ຖືວ່າເປັນຂອງດີທີ່ສຸດນະພີ່ນ້ອງ, ຂອງໄທຫຼືວ່າຂອງຍີ່ປຸ່ນເນາະ. ຖ້າເປັນໄປໄດ້ເພິ່ນກະຢາກໃຊ້ຂອງໄທເບິດຫັ້ນແຫຼະພີ່ນ້ອງ, ແຕ່ວ່າມັນກະເວົ້າເລື່ອງງົບປະມານ ຄ່າໃຊ້ຈ່າຍມັນກະຄ່ອນຂ້າງຈະສູງ ຖ້າວ່າເອົາໂຕລາຄາດີ ຫຼືວ່າຂອງໄທຫັ້ນແຫຼະເນາະພີ່ນ້ອງເນາະ. ຍົກຕົວຢ່າງຄືປຸຍນີ້ນະພີ່ນ້ອງ, ປຸຍນີ້ເພິ່ນກະຈະໃຊ້ແຕ່ຂອງໄທນະພີ່ນ້ອງ, ແລ້ວກະຄືຂອງຫວຽດຂອງອັນນີ້ກະບໍ່ປານໃດເນາະ, ເພາະອີກຢ່າງມັນບໍ່ເປັນຄຸນນະພາບ, ເວົ້າເລື່ອງຄຸນນະພາບມັນຫັ້ນແຫຼະພີ່ນ້ອງເນາະ. ອັນນີ້ອະທິບາຍກ່ຽວແກ່ກັບແບບວ່າຂອງໄທນະພີ່ນ້ອງ. ໄມ້ໂຊລານີ້ກໍຂອງໄທທີ່ເອົາມາແອ້ມບ້ານໃຫ້ອ້າຍສິງເພິ່ນນີ້ແຫຼະພີ່ນ້ອງເນາະ, ກໍເປັນສີທະເລ ໂອ້ ງາມນະພີ່ນ້ອງເນາະ. ເຊິ່ງມາມື້ນີ້ທາງຊ່າງເພິ່ນກໍໃສ່ເສັ້ນຝາກໍ ໂອ້ ໄດ້ຫຼາຍແລ້ວພີ່ນ້ອງ, ໃກ້ຈະຮອບແລ້ວເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນ, ກໍຂໍໃຫ້ມີແຕ່ຄວາມສຸກກາຍສຸກໃຈ ຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ, ປາສະຈາກໂລກໄພໄຂ້ເຈັບທຸກສິ່ງທຸກຢ່າງເດີ. ແລ້ວກໍຂໍຂອບບຸນຂອບຄຸນທາງແມ່ເພັດເພິ່ນເນາະພີ່ນ້ອງເນາະ ທີ່ໃຫ້ບ່າວແອນມາເປັນສະພານບຸນຮ່ວມໃນຄັ້ງນີ້ ຫຼືວ່າໃຫ້ບ່າວແອນມາເປັນສະພານບຸນໃນຄັ້ງນີ້ນັ້ນແຫຼະພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ແມ່ເພິ່ນຢູ່ດີມີແຮງ, ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ, ປາສະຈາກໂລກໄພໄຂ້ເຈັບ ອາຍຸໝັ້ນຂວັນຍືນ ຢູ່ດີມີແຮງເດີແມ່ເດີ. ເອົ້າ ພີ່ນ້ອງເອີຍ ເພື່ອບໍ່ເປັນການຊັກຊ້າເສຍເວລາ ກໍເຂົ້າໄປຫາເບິ່ງກ່ອນເນາະພີ່ນ້ອງເນາະ. ກໍຢ່າລືມເບິ່ງໂຄສະນາໃຫ້ເດີພີ່ນ້ອງເອີຍ, ເພາະວ່າບ່າວແອນໄດ້ຈາກໂຄສະນາ. ຖ້າວ່າຄົນໃດຢາກສະໜັບສະໜູນ ເຫັນໂຄສະນາຂຶ້ນມາກໍອົດໃຈເບິ່ງໃຫ້ເດີພີ່ນ້ອງເອີຍ, ຖ້າວ່າຢາກສະໜັບສະໜູນບ່າວແອນ. ເອົ້າ ພີ່ນ້ອງເອີຍ ກໍຊັ້ນກໍເຂົ້າໄປເລີຍເນາະ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ເນາະ ເພິ່ນກໍໃສ່ວົງກົບເສັດສິ້ນເປັນທີ່ລຽບຮ້ອຍແລ້ວເນາະ. ເຊິ່ງມື້ວານນີ້ທາງບ່າວແອນເມືອເພິ່ນກໍຍັງໃສ່ບໍ່ໄດ້ແລ້ວເນາະພີ່ນ້ອງເນາະ. ເຊິ່ງມື້ນີ້ເພິ່ນກໍໃສ່ແລ້ວແຫຼະ, ທາງນີ້ຈະເປັນທາງໃຕ້ເນາະພີ່ນ້ອງ, ທາງນັ້ນກໍເປັນທາງເໜືອ ກໍແລ້ວແລ້ວ. ສະຫຼຸບແລ້ວບ້ານອ້າຍສິງນີ້ຈະໃສ່ໜ້າຕ່າງຢູ່ສອງໃບເນາະພີ່ນ້ອງເນາະ, ແລ້ວກໍທາງເຂົ້າວົງກົບຢືນວົງໃຫຍ່ກັບວົງໜຶ່ງເນາະພີ່ນ້ອງເນາະ. ກໍຖືວ່າຕອກອອກຢູ່, ກໍຄືຊ່າງເພິ່ນນີ້ເພິ່ນຈະແອ້ມກ່ອນເນາະພີ່ນ້ອງ, ແອ້ມກ່ອນເພິ່ນຈະຄ່ອຍມຸງ, ເພາະວ່າຖ້າວ່າເພິ່ນຊິມຸງກ່ອນແລ້ວເພິ່ນຈະໄດ້ເຮັດຮ່າງ, ເພິ່ນຈະໄດ້ຫາໄມ້ອີກເນາະພີ່ນ້ອງ. ເພິ່ນກໍເລີຍແບບວ່າແອ້ມກ່ອນ, ຫຼັງຈາກນັ້ນເພິ່ນກໍຈະມຸງ, ເພິ່ນວ່າມັນຈັ່ງບໍ່ຍາກເຮັດຮ່າງ. ຫຼັງຈາກທີ່ເພິ່ນແອ້ມຂຶ້ນໄປ ເພິ່ນກໍປ້ອນຫົວຂຶ້ນເທິງ ແລ້ວກໍລົງມາຕອກເລີຍເນາະພີ່ນ້ອງເນາະ. ກະ FC ກະຄອມເມັນເຂົ້າມາວ່າ ບ່າວແອນ ຫຼັງຈາກທີ່ເພິ່ນປູແປ້ນແລ້ວ ເພິ່ນບໍ່ໄດ້ຕັດຖິ້ມບໍ່ເນາະພີ່ນ້ອງເນາະ. ກະຕັດເນາະພີ່ນ້ອງ ເພາະວ່ານີ້ເພິ່ນຍັງບໍ່ທັນຕັດຫັ້ນແຫຼະເນາະ. ດຽວເພິ່ນກະຕັດອອກເນາະພີ່ນ້ອງ. ອົ້າ ກະຊັ້ນກະຈະພາເຮົາໄປເບິ່ງໃກ້ໆກ່ອນນະ ເພາະວ່າໄມ້ມັນເປັນເສົາກົມເນາະພີ່ນ້ອງ ເພິ່ນກະເລີຍມີແນວມາແນບເນາະ ນີ້ເດ້ ເພິ່ນກະຈະໃຊ້ໄມ້ນີ້ແນບ ເພາະວ່າມັນເປັນເສົາກົມ ໃຫ້ມັນເຂົ້າຕາມລະບຽບໄມ້ຫັ້ນແຫຼະເນາະພີ່ນ້ອງ. ອັນນີ້ເພິ່ນກະປາດອອກເນາະ ນີ້ເດ້ ເພາະວ່າມັນເປັນເສົາກົມເດ້ ຈັກໜ່ອຍເພິ່ນກະຕັດອອກ ນີ້ເດ້ ເພິ່ນຂີດເສັ້ນແລ້ວນີ້ເດ້ ຕັດອອກເນາະພີ່ນ້ອງ. ຕອນນີ້ກຳລັງໃສ່ຜ້າເນາະ ແຕ່ລະເບິ່ງ ຖ່າຍເບິ່ງແຕ່ລະອັນ ແຕ່ລະຜ້າຈົນຊິຮອດເສົາພຸ້ນແຫຼະ ເພິ່ນຜ່າ ເພາະວ່າມັນ ຊື້ນ້ຳມັນ 40 ກໍຊິບໍ່ພໍຜ່າເສົາ ອັນນີ້ເນາະພີ່ນ້ອງ ເພາະວ່າເພິ່ນ ມັນເປັນເສົາອັນນັ້ນຫັ້ນແຫຼະເນາະພີ່ນ້ອງເນາະ. ນີ້ແຫຼະເສົາກົມ ຖ້າວ່າເອົາເສົາຫຼ່ຽມກໍ ໂອ້ ເພື່ອຊິຫາໄດ້ ອີກຢ່າງລາຄາມັນກໍແພງຫັ້ນແຫຼະ. ຄືມື້ນີ້ເພິ່ນກໍໃສ່ເສົາ ໃສ່ເສັ້ນທາງຫຼັງແລ້ວໄດ໋ພີ່ນ້ອງ. ເອົາ ໃຫ້ເບິ່ງມຸມໄກໆກ່ອນ ເລັກໆນ້ອຍໆເນາະ. ມັນຮອບແລ້ວໄດ໋ ຍັງແຕ່ທາງໜ້າເນາະ. ນີ້ເດ້ພີ່ນ້ອງເອີຍ ເພິ່ນກໍໃສ່ ແຕ່ກໍລາຄາຊ່າງກໍຕົກລົງກັນຫັ້ນແຫຼະ ເພິ່ນກໍຊິໃຫ້ຕາມທີ່ຊ່າງເວົ້າເນາະພີ່ນ້ອງ. ຖືວ່າຊ່ວຍກັນເນາະ. ນີ້ແຫຼະ ຈັກໜ້ອຍເພິ່ນກະແອ້ມຜ້າແລ້ວ ເພິ່ນກະຈະໃສ່ບານປະຕູນະ. ໂອ້ຍ ແຫຼ້ມເລີຍ ແຫຼ້ມເລີຍ. ບ່າວສິງເນາະພີ່ນ້ອງ ຢູ່ທາງໜ້າພຸ້ນ ພຸ້ນ ຢູ່ກະທ່ອມ ເພິ່ນນັ່ງເບິ່ງຢູ່. ຄັນມັນບໍ່ງາມບໍ່ໄດ້ກະທ້ວງເດີບ່າວສິງເດີ. ຈັກໜ້ອຍທ້ວງບໍ່ໄດ້ໄດ໋ ເນາະພີ່ນ້ອງ. ຄືໂຕນີ້ຫາຈະໃສ່ເສັ້ນຕັດອີກບໍ່? ໃສ່ເສັ້ນຕັດອີກບໍ່ ຫຼືວ່າບໍ່ໄດ້ໃສ່? ບໍ່ໄດ້ໃສ່ບໍ່? ມັນລວງມັນສັ້ນ ແຕ່ແມັດ ແມັດປາຍນີ້ ແອມນອນຂຶ້ນ ມັນກໍດຶງໆນັ້ນແຫຼະ ດຶງກໍແມ່ນກັບມັນຊ່ວງອັນນີ້ມັນສັ້ນເນາະ ຊ່ວງມັນບໍ່ໄດ້ສູງປານໃດເນາະ ມັນຈະໜ້າບໍ່ໂຍກດອກເນາະ 3 ແມັດອາດຈະໃສ່ ອັນນີ້ມັນມີແຕ່ແມັດ 80. ຖືວ່າ ໂອ້ ໃກ້ແລ້ວພີ່ນ້ອງເອີຍ ເລີ່ມເຂົ້າທຸກມື້ແລ້ວ ເລີ່ມງາມແລ້ວໄດ໋ບາດນີ້ ນີ້ເດ້. ຄັນແມ່ນເພິ່ນມຸງກ່ອນນີ້ແຮງງາມເລີຍນີ້ ເສຍທີເພິ່ນບໍ່ມຸງກ່ອນ ສ້າງບໍ່ຢ້ານແດດຢ້ານຝົນເນາະພີ່ນ້ອງ. ນັ້ນເດ້ ນີ້ແຫຼະ ໃຫ້ເບິ່ງລອບໆກ່ອນເນາະພີ່ນ້ອງ. ນີ້ເດ້ ຖືວ່າເລີ່ມເໝາະເຈາະ ຄືເສົານີ້ເພິ່ນກໍຈະປາດອອກພີ່ນ້ອງ ປາດອອກ ໂຕໃດເປັນກະປູດ ກະປູດເພິ່ນຈະປາດອອກ ເພາະວ່າມັນເປັນຕານະ. ທີແລກວ່າຊິອ້ອມຜ້າກະແຕະເນາະພີ່ນ້ອງ ເປັນຕາກໍໄດ້ຄືກັນ ແລະທີ່ນີ້ເພິ່ນອ້ອມໄມ້ໂຊລານະພີ່ນ້ອງເນາະ ຖ້າໄມ້ໂຊລາກໍເລີຍ ນີ້ແຫຼະ ຕ້ອງໄດ້ຕັດອອກອີກ. ນີ້ເນາະ ພີ່ນ້ອງກໍອັບເດດໃຫ້ເບິ່ງທຸກສະຖານະການວ່າໄປຮອດໃສຮອດໃສ ເພື່ອພໍ່ແມ່ພີ່ນ້ອງ FC ທີ່ເຂົ້າມາຮັບຊົມ ແລະຕິດຕາມ. ບ່າວສິງໃສ່ເສື້ອໜ່ອຍ ບ່າວສິງ. ງາມ ງາມ ງາມ. ທາງນີ້ເພິ່ນກໍປາດອອກເນາະພີ່ນ້ອງ ນີ້ແຫຼະເພິ່ນປາດອອກ ເພາະວ່າຫຍັງ ມັນເປັນຕະປູດ ເພິ່ນກໍເລີຍປາດອອກເນາະ. ນີ້ແຫຼະ ພໍດີຕອກອອກຕອກແອກ ຊາຍໂສດຢູ່ແບບນີ້ກໍຖືວ່າໂອເຄແລ້ວເນາະພີ່ນ້ອງ. ເຮີ້ຍ ເປັນໄອບໍ່ແມ່ນຂະໜາດ ນີ້ເດ້ ເພິ່ນປາດອອກເນາະ. ໃຫ້ເບິ່ງທຸກທາງ ທຸກມຸມເນາະພີ່ນ້ອງ. ຖືວ່າໂອເຄແລ້ວໄດ໋ນີ້ ໃຫ້ເບິ່ງເບິດທຸກມຸມ. ຄືມື້ນີ້ເພິ່ນກະນີ້ແຫຼະ ຈະຕັ້ງປະຕູໃຫຍ່ນະພີ່ນ້ອງ ປະຕູໃຫຍ່ນີ້ ກະບໍ່ຮູ້ວ່າເພິ່ນຈະເອົາຢູ່ກາງບໍ່ ຫຼືວ່າຊິເອົາຢູ່ຂອບເນາະພີ່ນ້ອງ. ຊ່ວຍຄອມເມັນເຂົ້າມາແດ່ເດີພີ່ນ້ອງເດີ ບາງທີອອກຄວາມຄິດຄວາມເຫັນຊ່ອຍກັນຄົນລະເລັກຄົນລະໜ້ອຍ ກະຖືວ່າໂອເຄຢູ່ໄດ໋ເນາະພີ່ນ້ອງ. ບ່າວສິງກໍໃຫ້ເພິ່ນໃສ່ເສື້ອພີ່ນ້ອງ ເພິ່ນບໍ່ໄດ້ໃສ່ເສື້ອ ກໍເລີຍໃຫ້ເພິ່ນໃສ່ເສື້ອເມື່ອກີ້ນີ້. ນີ້ແຫຼະ ເພິ່ນກໍຕອກແລ້ວມື້ນີ້ ຕຳ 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 ມື້ນີ້ໜ້າຈະລອບເນາະພີ່ນ້ອງ ລອບ ເພິ່ນໜ້າຈະໄດ້ແອ້ມບໍ່ ຫຼືວ່າຈັ່ງໃດ ໜ້າຈະໄດ້ແອ້ມຫັ້ນແຫຼະ ຊາທີ່ຄິດໄວ້. ດຽວຂຶ້ນໄປເບິ່ງຂ້າງເທິງກ່ອນພີ່ນ້ອງເອີຍ. ໂອ້ ສູງ ຫຼາຍໆຄົນກໍຄອມເມັນມາວ່າສູງເນາະພີ່ນ້ອງ ຫຼາຍໆຄົນກໍວ່າຕ່ຳ. ສະຫຼຸບແລ້ວຕ່ຳຫຼືສູງພີ່ນ້ອງ? ຊາໃນຄວາມຄິດຂອງບ່າວແອນ ບ່າວແອນວ່າພໍດີສ່ຳນີ້ ມັນກົມກືນ ເພາະວ່າບ້ານມັນກໍບໍ່ໃຫຍ່ນະ. ຖ້າວ່າເຮົາຊິເຮັດສູງມັນກະບໍ່ເຂົ້າກັນເນາະພີ່ນ້ອງ. ອັນນີ້ຄືວ່າພໍດີເດ້ ໃຫ້ເບິ່ງມຸມໄກໆເດີພີ່ນ້ອງເດີ. ນີ້ເດ້ ນີ້ ນີ້ແຫຼະ ບ່າວແອນຄິດວ່າພໍດີເນາະພີ່ນ້ອງ ມັນກໍເໝາະເຈາະເລີຍໄດ໋ ງາມພໍດີເລີຍ ນີ້ນະ ແຫຼ້ມເລີຍ. ເຮັດຕອກປອກແຕັກໆເນາະພີ່ນ້ອງເນາະ ນີ້ນະ ຄັກໆ ຫຍັງ ຖາມເບິ່ງບ່າວສິງກ່ອນ. ເພິ່ນເຮັດອີ່ຫຍັງຫັ້ນນະ? ສະບາຍດີບ່າວສິງຄົນໂກ້. ກິນເຂົ້າເຊົ້າແລ້ວບໍ່ມື້ນີ້ນະ? ຮະ? ກິນກັບຫຍັງ? ປົດອອກດູໝວກນະ ໃຫ້ FC ເພິ່ນເບິ່ງຊົງຫຼໍ່ໆໂລດນະ. ກິນເຂົ້າກັບຫຍັງນະ? ກິນເຂົ້າກັບລວກໝີ່. ກິນກັບລວກໝີ່ອີກຕາມເຄີຍ. ຄືບໍ່ຮຸງກິນເຂົ້າເຈົ້ານະ? ເຂົ້ານະ. ກິນໝີ່ກັບເຂົ້າເຈົ້າ. ເຂົ້າເຈົ້າຮຸງແຕ່ວານນີ້ບໍ່? ເບິດແລ້ວບໍ່ ຫຼືວ່າຍັງ? ຍັງ. ບໍ່ຕ້ອງຮຸງຫຼາຍເທື່ອນະ ຄັນຮຸງຫຼາຍມັນຊິບູດ ຖ້າເຈົ້າກິນບໍ່ເບິດຫັ້ນແຫຼະ. ຄືມື້ນີ້ມີໃຜເຂົ້າມາແລ້ວບໍ່ ຫຼືວ່າຍັງ? ຍັງ. ບ່າວແອນຄົນແລກບໍ່? ບ່າວແອນຄົນຫຼໍ່ເນາະ. ໃຊ້ໝາກມ່ວງວານນີ້ ປັ່ນໃຫ້ຊ້າງກິນແດ່ເດີ. ຍັງເຫຼືອເທົ່ານີ້ບໍ່? ຕົວໝາກສຸກມັນເອົາອອກມາໃຫ້ເພິ່ນກິນໂລດ ມັນຊິເນົ່າ ເພາະວ່າມັນຢູ່ໄດ້ປະມານມື້ໜຶ່ງສອງມື້ມັນກໍເນົ່າແລ້ວ. ເອົາມາໃຫ້ເພິ່ນກິນເລີຍ ເອົາມາໃຫ້ນ້ອງໆເພິ່ນກິນນີ້ແຫຼະ. ຖ້າວ່າເຈົ້າຊິປະໄວ້ຫັ້ນ ເຈົ້າກິນບໍ່ເບິດດອກ ເຈົ້ານະ ເຈົ້າກິນບໍ່ຫຼາຍ. ເຮົາຕ້ອງອອກມາໃຫ້ເພິ່ນກິນພີ້ແຫຼະ ຢູ່ຂ້າງນອກພີ້ ເພາະວ່າເພິ່ນເຮັດວຽກເຮັດງານ. ຄືມື້ນີ້ເພິ່ນຈະໄດ້ມຸງບໍ່? ເຈົ້າຄິດວ່າ? ຍັງບໍ່ຮູ້. ຍັງບໍ່ຮູ້ບໍ່? ບໍ່ໄດ້ມີຜູ້ສາວມາຫາບໍ່? ບໍ່ມີເລີຍ. ບໍ່ມີ. ເອົ້າ ຖາມອີ່ຫຼີ ກໍຈັກໄດ້ຢູ່ບໍ່ເມຍ? ຮະ? ກໍຢາກໄດ້ຢູ່. ຢາກໄດ້ບໍ່? ຊິເອົາຜູ້ສາວ ຫຼືເອົາແມ່ຮ້າງ? ເອົາແມ່ຮ້າງເອົາ. ແມ່ຮ້າງກໍເອົາ. ແມ່ຮ້າງກໍເອົາ. ເປັນຫຍັງຄືບໍ່ຢາກໄດ້ຜູ້ສາວ? ຮະ? ລະຫວ່າງໃຫ້ເລືອກແມ່ຮ້າງກັບຜູ້ສາວນີ້ ຊິເລືອກຜູ້ໃດ? ອ່ະ ລອງເລືອກເບິ່ງດູ. FC ຄອມເມັນເຂົ້າມາຫຼາຍແລ້ວໄດ໋ ຢາກໃຫ້ບ່າວສິງມີຄອບຄົວ ຢູ່ຜູ້ດຽວມັນເຫງົາ ເພິ່ນວ່າ. ຍິ້ມເປີ້ຍເປີ້ຍບ່າວສິງເນາະພີ່ນ້ອງ. ມື້ຂຶ້ນເຮືອນເລີຍຊິເອົາເມຍມາພ້ອມ. ເອົາບໍ່? ຂຶ້ນເຮືອນແລ້ວກໍເອົາມານຳເລີຍ. ສູ່ຂ້ອຍມາຂຶ້ນເຮືອນເຈົ້າກໍພໍດີແຫຼະ ມາກໍ ເອົ້າ ພ້ອມກັນເລີຍ. ເອົ້າ ໃຜມາຢູ່ນຳບັດນີ້? ແຟນບ່າວສິງ ເພິ່ນວ່າ. ຂ້ອຍຊິຕື່ນແລ້ວ. ເຈົ້າວ່າລັກເຊື່ອງສາວໄວ້ແຖວປ່າອ້ອຍນີ້ບໍ່ຈັກ. ລໍຈັງຫວະອັນເຮືອນແລ້ວ ມໍຈໍ ແລ້ວເອົາມາບໍ່ຈັກນີ້ ແມ່ນບໍ່? ບໍ່ມີ. ບໍ່ມີບໍ່? ຄິດວ່າມີເນາະພີ່ນ້ອງ. ບ່າວແອນເວົ້າຫຍອກເພິ່ນນີ້ແຫຼະ ເວົ້າໃຫ້ເພິ່ນຫົວເພິ່ນຍິ້ມເນາະພີ່ນ້ອງເນາະ. ຄືລາວນີ້ເປັນຄົນມັກຍິ້ມໄດ໋ ບ່າວສິງນີ້. ຈູດເຮັດຫຍັງທູບມື້ນີ້ຮະ? ຂໍເລກບໍ່? ອູດຍຸງເດ້. ອູດຍຸງ. ບໍ່ໄດ້ກາງມຸ້ງບໍ່ນອນກາງຄືນ? ຮະ? ມັນຮ້ອນເດ້. ມັນຮ້ອນ. ຄືເອົາມຸ້ງຕົວບາງກໍມີ. ບໍ່ ມັນຮ້ອນ. ມັນຮ້ອນກໍເລີຍນອນຈູດທູບເອົາ. ເອົາ ພີ່ນ້ອງເອີຍ ກໍຈະໄປອັບເດດເຮືອນຊານກ່ອນ. ໄປ ຂຶ້ນໄປເບິ່ງເຮືອນຊານພຸ້ນ ຍ່າງໄປທາງພຸ້ນ ລອງພາ FC ເລາະລອບໆແດ່ ເຈົ້າຂອງເຮືອນກໍໄດ້. ບ່ອນໃດຂີ້ຮ້າຍ ບ່ອນໃດງາມກໍຕິແດ່ ເຫັນວ່າກໍໄດ້ເນາະ. ຕິຕາມຫຼັງຊ່າງເພິ່ນບໍ່ໄດ້ແກ້ໄຂໃຫ້ໃດ ແນ່ເບິ່ງດູ ເຈົ້າວ່າມັນບິດບໍ່ຈັກ. ແນ່ເບິ່ງດູ ລ່ຳເບິ່ງດູ ບິດຢູ່ບໍ່ ຫຼືວ່າບໍ່ໄດ້ບິດ? ຈັກໜ້ອຍເພິ່ນເຮັດໃຫ້ແລ້ວນີ້ ເພິ່ນບໍ່ໄດ້ອັນນັ້ນໄດ໋ນີ້. ເອົາ ຂ້າງໃດງາມ ຂ້າງໃດບໍ່ງາມ ລອງຕິເບິ່ງດູ. ງາມເບິດແລ້ວ. ໂອ້ ງາມເບິດແລ້ວໄດ໋ພີ່ນ້ອງເອີຍ. ເອົາ ຄັນງາມເບິດກໍໂອເຄຊະ. ຢ້ານວ່າບໍ່ງາມ. ນີ້ແຫຼະເນາະພີ່ນ້ອງ ເບິ່ງເພິ່ນເຮັດກ່ອນນະພີ່ນ້ອງ. ບ່າວສິງມາຢືນເບິ່ງດູ FC ວ່າຕ່ຳ ຂ້ອຍວ່າບໍ່ໄດ້ຕ່ຳແລ້ວທີນີ້. ເອົາ ຢືນລະຫວ່າງທີ່ແປ້ນນະເນາະ. ປິດໜ້າມາບັດນີ້ ຫັ້ນເດ ບໍ່ໄດ້ຕ່ຳເນາະ. ພໍດີເນາະ. ຄັນເຮົາເຮັດສູງມັນກະບໍ່ຄັກເນາະ ເພາະວ່າເຮືອນເຮົາມັນກະບໍ່ໄດ້ໃຫຍ່ ເຮົາເຮັດສົມສ່ວນນະພີ່ນ້ອງ. ຖ້າວ່າທາງລຸ່ມສູງ ທາງເທິງບໍ່ສູງມັນກະຄືເກົ່າເນາະ. ຖ້າວ່າທາງເທິງສູງ ທາງລຸ່ມຕ່ຳ ມັນກະບໍ່ພໍດີຫັ້ນນະພີ່ນ້ອງ. ອັນນີ້ມັນແບບກົມກືນກັນຫັ້ນນະ ມັນແບບເໝາະເຈາະກັນນີ້ແຫຼະພີ່ນ້ອງເອີຍ. ມັນກະບໍ່ສູງແລ້ວກະບໍ່ຕ່ຳ ກະໄດ້ພໍດີນະພີ່ນ້ອງ. ນີ້ແຫຼະ ຈັກໜ້ອຍເພິ່ນກະຕັດອັນນີ້ແຫຼະ ນີ້ ພໍດີວ່າສະຫຼຸບແລ້ວກະຈາກຂີ້ດິນຂຶ້ນມານີ້ກະໄດ້ຢູ່ປະມານແມັດ 40 ນະພີ່ນ້ອງ. ແມັດ 40 ໄດ້ຢູ່. ຂັ້ນໄດນີ້ກໍໜ້າຈະສາມຂັ້ນພຸ້ນແຫຼະນີ້ເນາະ. ຖືວ່າສູງເຕີບ ຍ່າງຂຶ້ນບໍ່ໄດ້. ມາຂຶ້ນບໍ່ໄດ້ດອກອັນນີ້ນະພີ່ນ້ອງ ເພາະວ່າມັນກໍສູງ ຈັກໜ້ອຍເພິ່ນກໍອ້ອມຜາອີກ. ງາມບໍ່? ງາມເນາະ. ຈັກໜ້ອຍໄຂປະຕູໃນນີ້ເອີ້ນແຕ່ຜູ້ສາວນີ້ ບ່ອນເພິ່ນເຮັດໃຫ້ເອີ້ນແຕ່ຜູ້ສາວເລີຍນີ້. ນີ້ແຫຼະເນາະພີ່ນ້ອງ ດຽວຂຶ້ນໄປທາງເທິງກ່ອນ. ນີ້ເນາະພີ່ນ້ອງ ຂະໜາດຂຶ້ນຍັງຍາກ. ເອົ້າ ເພິ່ນກຳລັງໃສ່ເຊັນເນາະພີ່ນ້ອງ ໃສ່ເຊັນທາງໜ້າບາດນີ້ ເພາະວ່າທາງຫຼັງນີ້ເສັດສິ້ນແລ້ວເນາະພີ່ນ້ອງ. ເພິ່ນວ່າມັນຕ່ຳ ເພິ່ນກໍເລີຍບໍ່ໄດ້ໃສ່ເຊັນຕັດເນາະ ມັນຕ່ຳ ແມັດ 80 ປາຍເນາະພີ່ນ້ອງເນາະ. ນີ້ເລີຍ ຫຼາຍໆຄົນວ່າຢ້ານຫົວຕ່ຳ ບໍ່ໄດ້ຕ່ຳເນາະພີ່ນ້ອງ ມັນຢູ່ຝາ ຕົວນີ້ອະທິບາຍອີກເທື່ອໜຶ່ງເນາະ ເພາະວ່າຂ້າງຫົວເຮົາຍ່າງມັນຢູ່ພີ້ ພີ້ ຄົນ 2 ແມັດພຸ້ນແຫຼະເນາະພີ່ນ້ອງ ຈັ່ງຕ່ຳໄດ້. ບ່າວສິງເພິ່ນກໍນັ່ງແນ່ໄປແນ່ມາ ລ່ຳໄປລ່ຳມາ. ຄັນແມ່ນເພິ່ນຕັດຕົວນີ້ອອກຄືແລ້ວໄດ໋ນີ້ ຫຼືວ່າເພິ່ນຊິແອ້ມຊະກ່ອນບໍ່ ເພິ່ນຈັ່ງຊິຕັດ? ແອ້ມກ່ອນ. ແປ້ນນີ້ໄດ໋ ຕັດແປ້ນນີ້ບໍ່ພໍ່? ແມ່ນ. ພໍ່ອາໄສມັນງອຍເດ້. ບໍ່ໄດ້ງອຍແອ້ມ. ບໍ່ໄດ້ແອ້ມກາຍລົງໄປບໍ່? ກາຍແລ້ວພຸ້ນແຫຼະ. ເຮັດໄດ້ຈັ່ງຊິແອ້ມໄດ້ຊະ? ເລີຍບໍ່ເຫັນເລີຍລະໄມ້. ເຮັດໄດ້ຈັ່ງຊິແອ້ມໄດ້ຊະ? ບໍ່ຍາກ ກໍວັດຂຶ້ນມາແລ້ວກໍຈົ່ງແມ່ນແຜ່ນດຽວ. ມັນແລ້ວງັດພື້ນມັນ ແລ້ວກໍສອດຂຶ້ນ. ແລ້ວກໍສອດແຜ່ນນັ້ນຂຶ້ນມາ. ມັນກໍກົບເລີຍ. ກົບເລີຍ. ອາໄສບໍ່ໄດ້ແຕ່ງຫາງ ເນາະພີ່ນ້ອງ. ບ່ອນຢືນນີ້ແຫຼະ ບ່ອນບ່າວແອນຢືນນີ້ ບໍ່ຮູ້ວ່າຊິຫັກບໍ່ຈັກ. ນີ້ເດ້ ບໍ່ຫັກແລ້ວເນາະ. ອັນນີ້ເຈົ້າໜ້າທີ່ເພິ່ນກໍຕັດອອກ ເພາະວ່າໄມ້ມັນ 4 ແມັດເນາະພີ່ນ້ອງ ມັນເຫຼືອແມັດໜຶ່ງ ເພາະວ່າເຮົາເຮັດໂຕບ້ານນີ້ 3 ແມັດ ທາງນີ້ໄປນີ້ 3 ແມັດ ທາງນີ້ມານີ້ 4 ແມັດເນາະພີ່ນ້ອງ. ກໍຖືວ່າກວ້າງໄດ໋ຊ່ຳນີ້ ນີ້ ງາມ ຄັກໆໆ. ກະວ່າຈັກມື້ພໍ່ແອ້ມນີ້? ປະມານສອງມື້. ສອງສາມມື້ພຸ້ນແຫຼະ. ສອງສາມມື້ເນາະ. ຫຼັງຈາກນີ້ແຫຼະກະຊິຂຶ້ນມຸງເນາະ ແອ້ມກ່ອນຈັ່ງມຸງ. ອັນນີ້ແຫຼະຄັບ ເພິ່ນກະ ຄືໂຕນີ້ເຮັດກາຍຂຶ້ນໄປເທິງເລີຍບໍ່? ເສັ້ນ ເສັ້ນໂຕນີ້ຫາເຮັດກາຍເທິງເລີຍບໍ່? ບໍ່ ເສັ້ນດ້ານໜ້ານີ້. ເພາະວ່າສັງກະສີໂຕນັ້ນມັນຊິໄດ້ສອດເຂົ້າມາເປັນຜັກ. ເວລາເຮົາແອ້ມສີໜ້າໂຕນັ້ນ ເຮົາກໍ ເຮັດເຈີດລົງໄປພຸ້ນ ເອົາຕັ້ງມາປົກໃສ່ຫົວສັງກະສີເລີຍ. ແລ້ວໃຫ້ມັນໄຫຼລົງຕອນນັ້ນເລີຍ. ສັງກະສີສອດເຂົ້າມາ ເພາະວ່າຢ້ານຝົນມັນສາດເດ້. ໄຫຼເຂົ້າມາ ສັງກະສີສອດໂຜ່ເຂົ້າມາພີ້ແຫຼະ. ໂດຍ ໂດຍ. ມື້ນີ້ຈັກໜ້ອຍກໍໜ້າຊິແລ້ວເນາະ ອັນນີ້ເນາະ ອີກບໍ່ດົນເນາະ. ໄປເລື້ອຍໆ ປ່ອຍເພດໄປເນາະ ຝົນບໍ່ທັນຕົກພໍດີແຫຼະ ຝົນໂຈະໃຫ້ກ້າໃຫຍ່. ໄປເລື້ອຍໆ. ເຮັດໄປເລື້ອຍໆ ໄປເລື້ອຍໆ. ຈັກໜ້ອຍເພິ່ນກໍໃສ່ປະຕູນີ້ ໂອ້ຍ ມີບ່ອນນັ່ງແລ້ວພີ່ນ້ອງນີ້. ນີ້ແຫຼະປະຕູພໍດີໄຂນະພີ່ນ້ອງ ກອກແກກເນາະ ບານໜຶ່ງພໍດີບ່າວສິງກໍຊອກຫາຜູ້ສາວແລ້ວນີ້ ມີຜູ້ສາວມາແຕ່ຕັດອ້ອຍ. ຖ້າມັນເປັນສາວຫຼ່ຽມມັນກໍເຮັດງ່າຍແດ່ເນາະ. ໂອ້ ສາວຫຼ່ຽມບໍ່ໄດ້ຢືນເລີຍຊິ ບໍ່ໄດ້ຍາກໃສ່ແນບເນາະ ເຮົາມີແຕ່ໃສ່ຢູ່ພີ້ ຖ້າເປັນສາວຫຼ່ຽມເນາະ ເຮົາກໍໃສ່ມາພີ້ເລີຍ ເພາະວ່າມັນເປັນເສົາກົບມັນນະພີ່ນ້ອງ ກໍເລີຍຈຳເປັນຕ້ອງໄດ້ແນບສອງຂ້າງອັນນີ້ ເພື່ອເຮົາເອົາໄມ້ໂຊລາມາຕີແນບຕົວນີ້ ແນບໃຫ້ມັນເທົ່າກັນນີ້ແຫຼະ. ຂະໜາດບ່າວແອນກໍຍັງບໍ່ໄດ້ເຖິງພີ່ນ້ອງ ຜູ້ FC ວ່າຢ້ານເຖິງ ບ່າວແອນນີ້ແມັດ 65 ອີກປະມານຈັກເຊັນ 40 50 ເຊັນບໍ່ໄດ້ຈັ່ງເຖິງເນາະພີ່ນ້ອງ. ຫົວໃຜຈະໄປສູງຂະໜາດນັ້ນເນາະ ຝຣັ່ງຍັງບໍ່ເຖິງ. ນີ້ເບິ່ງບໍລິເວນລອບໆເນາະພີ່ນ້ອງ. ຄືມາຕວດງານດູບໍ່ສິງ? ມາຕວດງານເບິ່ງດູ. ກໍຄືອັນແອ້ມຜານີ້ຊິເອົາຕະປູບໍ່ຍິງເອົາ? ຄັນນັອດນີ້ມັນຕ້ອງໃຊ້ອັນ ບໍ່ແຊນນີ້ເນາະ ມັນຕ້ອງໃຊ້ແບັດສອງກ້ອນເນາະ ສະຫຼັບກັນ. ຫຼາຍກ້ອນແຮງດີ. ບາງຄົນເພິ່ນກໍຄອມເມັນເຂົ້າມາວ່າ ເອົາຕະປູຍິງເອົາກໍໄດ້ ເພິ່ນວ່າ ມັນແຕກເນາະ. ແຕກນະ ຫຼາຍ ຈັ່ງໃດເຮົາເອົາອັນນັ້ນໝຸນໆ ຜານັ້ນຊະກ່ອນ ແລ້ວເຮົາເອົາຕະປູຕີເຂົ້າ ເຫັນບໍ່ຊະ? ເສຍເວລາບໍ່? ເອົາຫຍັງໝຸນ? ປູນ ແມ່ນ ເປັນປູນ. ເອົາສະຫວັນມານີ້ ອັນຂຸດໃຫ້ມັນເຂົ້າຈຶດ ໃຫ້ມັນສອດອັນຝາໄມ້ໂຊລາແລ້ວ ຫຼັງຈາກນັ້ນເຮົາເອົາຕະປູຕອກເຂົ້າກໍໄດ້ ມັນຈັ່ງບໍ່ ແບັດມັນຈັ່ງບໍ່ເບິດ. ໂອ້ ມີສະຫວັນມັນນັອດໂລດແລ້ວ ໃສ່ນັອດໂລດໄດ້. ເອີ ນັອດໄປ ຢ້ານມັນຖືກໄມ້ ຢ້ານມັນເບິດໄວ. ນັອດຢ່າງດຽວໂລດແຫຼະ ຈວາດ ຈວາດເຂົ້າໂລດແຫຼະ. ຄືເຊົ້ານີ້ປາດອອກເນາະ ອັນນີ້ເນາະ. ປາດແລ້ວ ປາດບໍ່ຫວິດເນາະ. ເອີ ບາດນີ້ ຕົວນີ້ບໍ່ຖືກກະຢ່າມັນດອກ. ພໍດີປະກົບເລີຍເນາະ. ຕົວນີ້ມັນມາຊົນ ໃສ່ມັນທ່ຽງ ໃສ່ຄວາມທ່ຽງ ໃຫ້ມັນດຸໄປດຸມາ. ກົບໄວ້ເລີຍ. ປາດນີ້ກະ ເທື່ອຕົວນີ້ໂຜ່ມັນກະດຸ້ງເດີບາດ. ບໍ່ໄດ້ອີກເນາະ. ແຜ່ນນີ້ທັບ. ຄັນວ່າເຮົາເອົາເສັ້ນຕົວນີ້ດຸ້ງອອກມານອກ ມັນກໍຫວິດຕົວນີ້ເນາະ. ຫວິດຕົວນີ້. ຕົວນີ້ມັນກະແອ່ນຕົວນີ້ບໍ່ໄດ້ ແອ່ນຕົວນີ້ມັນກະແອ່ນຂຶ້ນມາຮອດນີ້. ກໍແມ່ນແຫຼະ ກໍເຮັດແກ້ໄຂເອົາໄວ້ຫັ້ນແຫຼະ. ເພາະມັນເປັນເສົາກົມພີ່ນ້ອງ ຖ້າມັນເປັນເສົາຫຼ່ຽມນີ້ກໍເຮັດງ່າຍ. ຄືເສົາຫຼ່ຽມນີ້ມັນບໍ່ແມ່ນເສົາ ເກືອບ 20,000 ພຸ້ນຈັກເນາະ. ຂະໜາດນີ້ຍັງ 500 ເດ້ພີ່ນ້ອງ ເສົາຫຼ່ຽມນີ້ລະຕົກລະດັບພັນບາດພຸ້ນແຫຼະເນາະພີ່ນ້ອງ. ເອີ ຫຼາຍໆຄົນກໍວ່າ ໂອ້ ບ່າວແອນຄືບໍ່ເອົາເກົ້າເສົາ ເວົ້າເລື່ອງງົບປະມານນີ້ແຫຼະພີ່ນ້ອງເອີຍ. ງົບປະມານເພິ່ນ ຜູ້ໃຫຍ່ເພິ່ນໃຫ້ມາສ່ຳນີ້ ກໍຖືວ່າບຸນຂອງບ່າວຊິງແລ້ວເນາະ. ເກົ້າເສົານີ້ບໍ່ທຳມະດາແລ້ວ. ເກົ້າເສົາມັນເປັນໃຫຍ່ອອກໄດ້ບາດນີ້ເນາະ. ໂອ້ ເຮົາຢູ່ເຮັດໃກ້ໆກັນ ມັນເປັນແຮງພໍດີກີດເນາະພໍ່. ສອງຫ້ອງໂລດແຫຼະເກົ້າເສົາ. ເອີ ສົມມຸດເຮົາເຮັດເກົ້າເສົາ ສອງຫ້ອງ ມັນກໍຊິເປັນ ມັນກໍເປັນ 6 ຄູນ 7 ໂລດແຫຼະ. 6 ຄູນ 7 ພຸ້ນແຫຼະເນາະ. ຢ່າງໜ້ອຍ ຈຸດນ້ອຍລະ 6 ຄູນ 7. ອັນນີ້ເພາະວ່າເຮົາກໍເຮັດພໍດີເນາະພີ່ນ້ອງ ເຮັດພໍດີເໝາະເຈາະເພິ່ນຢູ່ຜູ້ດຽວຫັ້ນແຫຼະ. ຊິເອົາເກົ້າເສົາ ບັດເຮັດຫ້ອງນ້ອຍໆ ຄວາມໝາຍເຮົາວາງແຜນກັນໄວ້ແລ້ວກັບທາງແມ່ເພິ່ນວ່າ ເອົາ 6 ຄູນ 3 6 ຄູນ 4 ນະພີ່ນ້ອງ. ຖ້າເຮົາຊິເອົາມາເຊົ່າໃສ່ອີກ ມັນກະໃສ່ພໍດີຖິ້ມຊື່ໆນະ ມັນຫ້ອງນ້ອຍ ເອົາເຈາະຢູ່ຊີ້ກະແຮ່ງເສຍເງິນໄປເພີ່ມເນາະພີ່ນ້ອງ. ອັນນີ້ເຮົາບໍ່ຊື້ເສົາ ເຮົາກະເອົາໄປຊື້ແນວອື່ນເນາະ. ຄືຊື້ມາ 48 ນີ້ກະນີ້ເດ້ ໄດ້ສາມໂຕພຸ້ນ ຖ້າວ່າເຮົາຊິຊື້ເສົາມາໃສ່ອີກສາມເສົາ. ຄັກໆໆ ລໍເບິ່ງອີກປະມານມື້ໜຶ່ງສອງມື້ເນາະພີ່ນ້ອງ ກໍໜ້າຈະຄືບໜ້າໄປກວ່ານີ້. ເຊິ່ງມື້ນີ້ເພິ່ນກໍຕຽມການໃສ່ເຊັ່ນໃສ່ອັນນີ້ແຫຼະ ໃຫ້ມັນ 2-3 ວັນ ເສັດສິ້ນເນາະ. ຈະເຫັນຜົນ 2-3 ວັນນີ້ຊິເຫັນຜົນແລ້ວອະ ເຫັນຜົນລົງມາແຕ່ເທິງຟ້າໄດ້ນີ້. ຖ້າມັນຢຸດປະມານ 4-5 ມື້ ມັນຈະຕົກເລີຍຝົນເນາະ. ບໍ່ ບໍ່ຕົກ ຖ້າມັນບໍ່ມີພາຍຸມານະ ບໍ່ຢ້ານ. ເຫັນໃນໂທລະສັບ ເຫັນຢູ່ໃນວານນີ້ 65 ເປີເຊັນ. 65 ກໍມັນບໍ່ຮອດເຮົາ ບໍ່ຮອດເຮົາເນາະ. ບໍ່ ເຂົ້າມາທາງມຸກດາຫານນີ້ຮອດເຮົາ. ມຸກດາຫານ ນະຄອນພະນົມນີ້ ເອີ ແມ່ນ. ແມ່ນ ເຂົ້າມາມຸກດາຫານ ນະຄອນພະນົມນີ້ຮອດບ້ານເຮົາປຶບ. ເຂົ້າມາທາງຫວຽດນາມບໍ່ ທາງຊາຍແດນມັນບໍ່ຄ່ອຍຮອດເນາະ. ຄັນຂ້າມມາທີ່ຫວຽດນາມເດີພີ່ນ້ອງ ພູມໂລມໆນີ້ຮອດບ້ານປຶບເລີຍ. ເພາະວ່າຈາກທີ່ບ່າວແອນຢູ່ມາຫາອັນສະຫວັນນະເຂດນີ້ກໍຖືວ່າບໍ່ໄກເດ້ພີ່ນ້ອງ ປະມານ 30 ກວ່າກິໂລ. ໃນໃຈນີ້ກໍຢາກມາທ່ຽວຢູ່ ເຂົ້າມະນຸໂລມເນາະພີ່ນ້ອງ. ຖ້າມີລົດເປັນຂອງຕົວເອງ ສາຍເດີມເນາະພີ່ນ້ອງ ຂັບໄປທ່ຽວ ໂອ້ ມ່ວນຫຼາຍ ຢາກໄປຢູ່ພີ່ນ້ອງ ເຂົ້າມະນຸໂລມ. ມີ FC ຢູ່ແຖວມຸກດາຫານບໍ່ພີ່ນ້ອງ ເຂົ້າມະນຸໂລມ FC ຄອມເມັນມາແດ່ເດີພີ່ນ້ອງເດີ. ແລະຢ່າງໜຶ່ງກໍຢາກໄປກາລະສິນເນາະພີ່ນ້ອງ. ຢາກໄປກາບຫຼວງປູ່ສິລາພຸ້ນແຫຼະ ຢາກໄປສັກຄັ້ງໜຶ່ງເນາະ ຫຼວງປູ່ສິລາ ກາລະສິນຈົນດຳນ້ຳຊຸ່ມພຸ້ນແຫຼະ. ກາລະສິນກັບຂອນແກ່ນນີ້ໃກ້ກັນບໍ່ພີ່ນ້ອງ? ຄອມເມັນມາແດ່ເດີພີ່ນ້ອງ ຫຼືວ່າໄປຄົນລະທາງບໍ່? ເພາະວ່າບ່າວແອນນັ້ນບໍ່ໄດ້ເຄີຍໄປເນາະ ເຄີຍໄປທ່ຽວ ກໍມີແຕ່ຮອດມຸກດາຫານນີ້ແຫຼະ ຮອດເຂົ້າມະນຸໂລມ ຢ່າງເຄີຍໄປທ່ຽວສອງຄັ້ງພີ່ນ້ອງ ເຄີຍຂຶ້ນເຂົ້າມະນຸໂລມ ວິວງາມຫຼາຍ ແນມມາບ້ານບ່າວແອນຝັ່ງລາວນີ້ເຫັນເບິດ ແນມມາສະຫວັນນະເຂດນີ້. ເພາະວ່າບ່າວແອນນີ້ຈະຢູ່ສະຫວັນນະເຂດມຸກດາຫານເນາະພີ່ນ້ອງ ຕົງກັນຂ້າມເລີຍ. ນີ້ເຖົ້າອີ່ຫຼີເນາະ ໄມ້ຕາຍບໍ່ຈະເຖົ້າ ໄມ້ດິບນີ້ແຫຼະ. ໄປຊາຍເຂົ້າຄັກໄດ໋ ຊາຍເຂົ້າຄັກ ໄດ້ຍິນຈັກຊາເນາະ. ພີ່ນ້ອງເພິ່ນໃສ່ເສັ້ນ ໃສ່ເສັ້ນຜ້າອັນນີ້ເນາະ ໃສ່ທີລະຂ້າງ ທີລະຂ້າງເນາະ. ນີ້ຄືຊີ້ແຫຼະເນາະພີ່ນ້ອງ ກໍເພິ່ນໃສ່ມັນງົດ ເພິ່ນກໍໃສ່ໄວ້ຊີ້ເນາະ ເພາະວ່າເສົາມັນບໍ່ໄດ້ສາກຫັ້ນນະ ເພິ່ນກໍເລີຍໃສ່ໄປຊີ້ແຫຼະເນາະ. ແບບວ່າໃຫ້ມັນເຂົ້າໄດ້ ເວົ້າວ່າຊັ້ນຊະ. ແບບມີໄຟຟ້ານີ້ໄວລະເຈັດເຈັດເນາະ. ຊິໄວກວ່ານີ້ຖ້າວ່າມີໄຟຟ້າເນາະພີ່ນ້ອງ ເພາະອັນນີ້ມັນບໍ່ມີໄຟຟ້າ ກໍຄ່ອຍເຮັດຄ່ອຍໄປ ແກ້ໄປເນາະພີ່ນ້ອງເນາະ. ນີ້ແຫຼະເນາະພີ່ນ້ອງ. ໃຫ້ພໍ່ແມ່ພີ່ນ້ອງ FC ເບິ່ງບັນຍາກາດຍາມເຊົ້າໆ ອັບເດດໃຫ້ເບິ່ງວ່າໄປຮອດໃສຮອດໃສແລ້ວ. ກ້າທາງເຈົ້າກໍຍາວແລ້ວບໍ່? ກາຍມາທາງໜ້າຄືວ່າເພິ່ນດຳໄດ້ນາ ນານະ ນ້ຳຫຼາຍອີ່ຫຼີ. ດຳ ດຳທຸກບໍ່. ສ່ວນຫຼາຍຄົນກຳລັງເລີ່ມດຳເນາະ. ຄັນຕົກມາອີກຮອບນີ້ອາດຈະວ່າເກືອບວ່າຄູ່ຄົນເນາະ ຮອບນີ້ນະ. ແຕ່ວ່າຢ່າດອກ ບໍ່ແອ່ນແລ້ວແຫຼະ ແລ້ວແລ້ວ ບໍ່ແອ່ນນະ. ເຮັດນາແບບທັນສະໄໝນະພີ່ນ້ອງ ສະໄໝ 5G ກໍເຮັດຕາມຍຸກສະໄໝແຫຼະ ຄ້າຍໆແບບວ່າແຕ່ກ່ອນບ້ານເຮົາບໍ່ມີສັນຍານ ກໍດຽວນີ້ກໍມີສັນຍານໃຊ້ໂທລະສັບ ມັນໄປຕາມຍຸກສະໄໝມັນເນາະພີ່ນ້ອງ. ເຮັດນາກໍເຮັດພໍໄດ້ຢູ່ໄດ້ກິນນີ້ແຫຼະ ຖ້າວ່າເຮັດຂາຍກໍ ໂອ້ຍ ມັນລຳບາກຫຼາຍ ເມື່ອຍຕົວເອງພີ່ນ້ອງເອີຍ. ບໍ່ຄືຜູ້ເຖົ້າເດ້ ຜູ້ເຖົ້ານີ້ມີແຕ່ຢາກດຳນາ. ໄວລຸ້ນຄືມື້ນີ້ທັນສະໄໝກວ່າຜູ້ເຖົ້າເດ້. ນີ້ແຫຼະເນາະພີ່ນ້ອງເນາະ ອັບເດດບໍລິເວນຮອບໆໃຫ້ພໍ່ແມ່ພີ່ນ້ອງ FC ເບິ່ງ ຍ່າງຮອບໆກ່ອນນີ້ເດ້ ເສັ້ນຜ້າເພິ່ນໃສ່ສາມຂ້າງແລ້ວເດ້ພີ່ນ້ອງເດີ. ເອົາ ສຳລັບຄລິບນີ້ກໍບໍ່ໄດ້ມີຫຍັງຫຼາຍເດີພີ່ນ້ອງເອີຍ ກໍຝາກພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ຝາກເຂົ້າໄປກົດໄລກົດແຊກົດຕິດຕາມເພື່ອເປັນກຳລັງໃຈໃຫ້ບ່າວແອນເດີພີ່ນ້ອງເອີຍ ແລ້ວກໍຢ່າລືມເບິ່ງໂຄສະນາໃຫ້ແດ່ເດີ ຖ້າວ່າຢາກສະໜັບສະໜູນບ່າວແອນເນາະ. ເອົາ ຂໍຕົວລາໄປກ່ອນພີ່ນ້ອງ ສຸກກາຍສຸກໃຈເບິດສູ່ຜູ້ສູ່ຄົນ ແລ້ວກໍມາຮັບຊົມຄລິບ ໄປແລ້ວພີ່ນ້ອງ ຢູ່ດີມີແຮງ.